ສະບາຍດີເຈົ້າ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງເຄື່ອງເຮັດຂະໜົມບາບິນເນາະເຈົ້າ. ໂຕນີ້ແມ່ນແບບໃຊ້ໄຟຟ້າເນາະ ໂຕນີ້. ດຽວ ອັນນີ້ແຜ່ນໂຕອັນເຮັດມານີ້ ເຮົາຖອດອອກມາລ້າງໄດ້ເນາະ, ແຕ່ວ່າເວລາທຳຄວາມສະອາດແມ່ນມີແຕ່ເຊັດຖູເນາະ, ຖ້າວ່າມັນເປັນຄາບໜັກກໍມີແຕ່ເອົາໄປແຊ່ເນາະ, ແຕ່ບໍ່ໃຫ້ໃສ່ຟອຍເຫຼັກຖູເດີເຈົ້າ, ເພາະວ່າມັນ ຕົວເຄືອບເທຟລອນມັນຈະອອກແລ້ວ ເຮັດແຕ່ນ້ຳມັນຈະຕິດເນາະ ໂຕນີ້. ນີ້ເນາະ ອັນນີ້ຈະເປັນໄຟຄວບຄຸມເນາະ, ອັນນີ້ເຫຼັກຄວາມຮ້ອນມັນຄວບຄຸມສອງເບື້ອງເນາະ, ແຍກໃຜແຍກມັນເນາະ. ສ່ວນໂຕອັນສາຍທີ່ມານຳໂຕເຄື່ອງນີ້ຈະເປັນແບບນີ້ເດີ, ບໍ່ແມ່ນວ່າມັນຂາດເດີເຈົ້າເນາະ. ອັນນີ້ມີແຕ່ລູກຄ້າໄປຕໍ່ເນາະ, ອັນນີ້ຊື້ປັກມາຕໍ່ເອົາ. ໂຕນີ້ຈະເປັນສາຍດິນເນາະ, ແຕ່ເວລາສຽບໃສ່ໄດ້ສອງສາຍນີ້ກໍໄດ້, ມີແຕ່ໄປຕໍ່ເນາະ. ແລ້ວກໍຈະມີໂຕອັນນີ້ເປັນໂຕຮອງໃສ່ທາງຂ້າງນີ້ເນາະ, ເຮົາຊິໃສ່ນັ້ນໃສ່ນີ້ ມີຫຍັງ ໃສ່ອຸປະກອນຕ່າງໆ, ມີແຕ່ວ່າເຮົາຫັກນີ້ເນາະ, ຫັກນີ້ອອກ ແລ້ວກໍສຽບໃສ່ນີ້ເນາະ ເປັນຊ່ອງ, ໃສ່ເບື້ອງໃດກໍໄດ້ເນາະ ທັງຊ້າຍຫຼືຂວາເນາະ. ໂຕນີ້ຈະມີມາໃຫ້ແຕ່ອັນດຽວເດີເຈົ້າເນາະ. ລວງຍາວນີ້ແມ່ນ 53 ເຊັນເນາະເຈົ້າ, 53 ຊັງຕີເດີເຈົ້າເນາະ. ລວງກວ້າງ ລວງກວ້າງນີ້ແມ່ນໄດ້ທີ່ 26.5 ເນາະ. ຂະໜາດໂຕອັນ ໂຕປາກມັນນີ້ເນາະ ໄດ້ຢູ່ທີ່ 8 ຊັງຕີເນາະ. ອັນນີ້ເຮົາລອງສຽບໄຟເບິ່ງເນາະ ເວລາໃຊ້ງານ ລະດັບມັນປັບໄດ້ຕັ້ງແຕ່ 50 ຮອດ 300 ເນາະ ໂຕນີ້. ເຊິ່ງຈະແຍກໃຜມັນເນາະ. ໂອເຄ.